ເຂົ້າຈີ່ທາປາແດກວັນນີ້ ຈີ່ໃສ່ໄຂ່ ເຮັດເຂົ້າຈີ່ກິນອີກ ແຕ່ວ່າໄຂ່ ແຕ່ພິກລະຫວາ? ຄືບໍ່ພິກມັນ ນັ້ນມັນຊິດຳໄດ້ນະ ຄ່ອຍພິກໄປພິກມາ ມັນຈະຄ່ອຍເຫຼືອງ ເນາະ ພໍດີພິກທາງ. ມັນເຫຼືອງບາດນີ້ແລ້ວຄ່ອຍທາໄຂ່. Yes. ໄຂ່ແລ້ວບາດນີ້ ທາໄຂ່ ທາໄຂ່. ຈຸ່ມໃສ່ໂລດແບບສະບາຍໆ. ກິນທັງດຳລົງລຸ່ມ. ບ້ານເຮົາເພິ່ນເຮັດ ເພິ່ນລະເຮັດອຸ້ມລຸ່ມໃສ່ໄມ້ ຫຍັງເຂົ້າໃສ່ໄມ້ ເຂົ້າຈີ່ດຳ. ເຂົ້າຈີ່ທາໄຂ່. ທາອີກເທື່ອໜຶ່ງ ບາດນັ້ນ ຄືໄຂ່ນ້ອຍແທ້ ເອົາໄຂ່ໃສ່ອີກ ເອົາ ເຂົ້າ ເຂົ້າ ເຮັດໄຟອ່ອນໆ ດຳ ທາອີກເທື່ອທີສອງ ຮອບສອງ. ເອົາທາງອັນນັ້ນຂຶ້ນເທິງເດີ ປີ້ງທາງນັ້ນ ເບື້ອງນັ້ນຂຶ້ນເທິງເດີ. ທາແຕ່ຮອບສອງ ບໍ່ທາຮອບສາມນະ ເຈີສອງເທື່ອແລ້ວ. ບາດນີ້ເອົາບ່ວງມາຕັກໂຮຍໃສ່ ໂຮຍໃສ່ເຂົ້າຈີ່ ອັນເຫຼືອຢູ່ ບ່ວງຕັກໂຮຍໃສ່. ສຸກລະບາດນີ້. ໂອ້ ແຕ່ລະບໍ່ເປີດໄຟດອກນະ. ແຕ່ແຊບຢູ່. ເຂົ້າຈີ່ທາໄຂ່ໃສ່ປາແດກ ບ້ານເຮົາເຂົາເຈົ້າຈີ່ ເຂົ້າຈີ່ໃສ່ໄຂ່ໃສ່ປາແດກ. ໄປ ເອົາໄປກິນ ໄປກິນ ໄປກິນບາດນີ້ ມາເດີ ຜູ້ໃດຢາກນະ ເຂົ້າຈີ່ທາໄຂ່. ໃຜເຄີຍກິນແດ່ ເຂົ້າຈີ່ທາໄຂ່ນີ້ ແຊບໆ ມາເດີ ກິນນຳກັນ. ໃຜເຄີຍກິນແດ່ ຍົກມືຂຶ້ນ.